ຢູ່ປະເທດໄທກໍບໍ່ໄດ້ແມ່ນເລື່ອງຍາກສຳລັບຂ້ອຍເດີພີ່ນ້ອງເດີ ຢາກກິນຫຍັງກໍຍ່າງເຂົ້າຕະຫຼາດເລີຍ ຄັນຍາມມີເງິນເນາະ. ໃນຕະຫຼາດປະເທດໄທນີ້ມີອາຫານອີສານຫຼາຍຢ່າງແຮງເນາະພີ່ນ້ອງເນາະ ແທບຊິບໍ່ຕ້ອງໃຫ້ພໍ່ແມ່ຝາກມາໃຫ້ກໍໄດ້ເນາະ ຫາຊື້ເອົາ ຄັນຍາມເຮົາມີເງິນເນາະ ມີຄົບເບິດຊຸຢ່າງພີ່ນ້ອງ. ແລະຖ້າໃຜທີ່ຍັງບໍ່ທັນໄດ້ເຄີຍມາປະເທດໄທກໍຢ່າທັນເວົ້າທັນວ່າເດີ ໂດຍສະເພາະຄົນລາວບາງກຸ່ມເນາະ ບາງກຸ່ມ ຢ້ຳເດີວ່າບາງກຸ່ມ ມັກມາຄອມເມັນເວົ້າໃຫ້ຂ້ອຍແນວນັ້ນແນວນີ້ເນາະ. ຖ້າວ່າເຈົ້າບໍ່ທັນໄດ້ມາສຳຜັດໃນປະເທດໄທ ບໍ່ທັນໄດ້ຮູ້ຈັກຄົນໄທແທ້ ເຈົ້າຢ່າມາຄອມເມັນມົ້ວຊົ່ວເດີ ຈັກໜ້ອຍເຂົາດ່າກັບ ຈັກໜ້ອຍລະວ່າເຂົາບໍ່ດີອີກ. ອັນທີ່ຈິງແລ້ວເຮົາຄວນແຍກແຍະເນາະວ່າທຸກໆປະເທດມີທັງຄົນດີ ແລະກະຄົນບໍ່ດີເນາະ. ແຕ່ຖ້າວ່າບາງຄົນທີ່ເພິ່ນໃຈຄັບແຄບເກີນໄປເນາະ ເພິ່ນກະແຍກແຍະບໍ່ໄດ້ ເພິ່ນກະຊິຄິດໄດ້ແຕ່ມຸມດຽວ ທ່າດຽວ ກະຊິຄິດມີແຕ່ຄວາມອະຄະຕິເນາະ. ແລະສຳລັບຂ້ອຍເອງແລ້ວກໍບໍ່ໄດ້ຄິດຫຍັງຫຼາຍດອກເນາະ ຖ້າວ່າດີມາຂ້ອຍກະດີກັບ ຖ້າວ່າຊົ່ວມາກະແນ່ນອນ ເຈົ້າກໍຕ້ອງໄດ້ຮັບແບບນັ້ນກັບຄືນແນ່ນອນເນາະ. ເຈົ້າບໍ່ຕ້ອງແປກໃຈດອກເດີ ເພາະວ່າຂ້ອຍບໍ່ແມ່ນຄົນດີ. ບັນຍາກາດມື້ນີ້ກໍຄັກອີ່ຫຼີພີ່ນ້ອງເອີຍ ຄົນຫຼາຍ ຜັກຫຼາຍ ຂອງຫຼາຍ ເພາະມື້ນີ້ກໍເປັນວັນອາທິດພ້ອມເນາະ. ຜັກກໍຄືຫຼາຍຂະໜາດ ເລືອກຈົນວ່າເມື່ອຍພຸ້ນແຫຼະພີ່ນ້ອງເອີຍ. ຂ້ອຍຫັ້ນຍ່າງຮ້ານນັ້ນຮ້ານນີ້ເນາະ ເພາະວ່າມື້ນີ້ຂ້ອຍຕັ້ງໃຈວ່າຊິກິນສະຫຼັດນັ້ນເອງເນາະ. ຂ້ອຍກໍຍ່າງຫາຊື້ຜັກສະຫຼັດ ແຕ່ວ່າຮ້ານນີ້ກໍຄືຜັກງາມແຮງພີ່ນ້ອງ ມີຮອດຫົວບົວບັກໃຫຍ່ເລີຍພີ່ນ້ອງ. ຂ້ອຍບໍ່ຮູ້ວ່າຫົວບົວໄທ ຫຼື ຫົວບົວຈີນເນາະ ໃຫຍ່ອວບງາມຂະໜາດເລີຍ ເປັນຕາຊິກິນແຊບເນາະ ຊົງຊິຫວານຈ່ອຍໆເນາະພີ່ນ້ອງ. ທຸກຄົນຮູ້ບໍ່ວ່າເວລາທີ່ແກ້ວຕາມາຕະຫຼາດໃນປະເທດໄທ ແກ້ວຕາຮູ້ສຶກວ່າຄືຍ່າງຕະຫຼາດບ້ານເຮົາເອງເນາະ ແຕ່ວ່າບາງຕະຫຼາດກະຊິບໍ່ໄດ້ມີຂອງລາວຫຼາຍ ແຕ່ວ່າບາງຕະຫຼາດນີ້ກະຄືຫຼາຍແຮງ. ຄວາມຮູ້ສຶກນີ້ຄືຢູ່ບ້ານເຮົາເອງເລີຍພີ່ນ້ອງ ແຕກຕ່າງແຕ່ວ່າເຂົາເຈົ້າຕິດປ້າຍລາຄາຄົບເບິດສູ່ໝ່ອງສູ່ບ່ອນເນາະ ແລະສະຖານທີ່ກໍບໍ່ໄດ້ຄືກັນກັບຢູ່ບ້ານ ແຕ່ວ່າຄວາມຮູ້ສຶກອະ ໃຫ້ຄວາມຮູ້ສຶກແບບວ່າອົບອຸ່ນຄືຢູ່ບ້ານເນາະ ເພາະວ່າເຂົາເຈົ້າຂາຍຂອງໃນຕະຫຼາດ ກໍມີຄົນອີສານຢູ່ນຳຄືກັນເນາະທຸກຄົນ.